ຂ້ອຍບໍ່ໄດ້ວ່າດອກ ຂ້ອຍບໍ່ໄດ້ເສຍໃຈດອກພີ່ນ້ອງ ຂ້ອຍຕາຍ ຂ້ອຍບໍ່ໄດ້ເສຍໃຈຈັກທີ. ຂະໜາດຢ່າໄປຂ້າລູກຂ້ອຍ ຢ່າໄປຂ້າຜົວຂ້ອຍ. ເອົາ ເອົາເຮຍບອດ ເອົາ ເອົາ ຄຳປ້ອມບໍ່ນະ? ຄຳປ້ອມ ຢ່າໃຫ້ຈົກຍັງມາຊະ. ປາໂຕ ຈັບພາບໄວ້ເປັນຫຍັງນີ້? ໃຜມາບ່າວຈ້ອຍ? ເອົາ ເອົາໃຫ້ບ່າວຈ້ອຍຜູ້ລະລູກ ເອົາ ຢ່າໄປເຮັດແບບນັ້ນ. ຢ້ານ ເອົາໃຫ້ບ່າວຈ້ອຍຜູ້ລະໝາກ ເອົາ ຂອງພໍ່ຂ້ອຍໄດ້ນີ້ ແມ່ນຫຍັງນີ້ນະ? ກະທາກະບັງອັດປາກໄດ້ນີ້ນະ. ຂອງໃຜອັນນີ້ນະ? ອັນບໍ່ແມ່ນໄດ້ ອັນໄມ້ກະແຊນອັດປາກ ກະບັງອັດປາກນີ້ແຫຼະຂອງພໍ່ຂ້ອຍ. ລົມຫາຍໃຈພໍ່ຂ້ອຍແຫຼະນີ້ ເວລາລາວມາຫາຂ້ອຍ ລາວໄປຕາມກະບັງນັ້ນລະ. ບໍ່ ບອດເອົາມາຫຍັງອັນນີ້? ແມ່ນຫຍັງອັນນີ້? ທຽນເຮັດໄປໂລເດເລ ທຽນອັນນີ້ ເອົານີ້ ກະບັງອັດປາກ ຫັ້ນ ຜູ້ເພິ່ນຮູ້ເພິ່ນນະສີນັ້ນ ຜູ້ເຈົ້າຂອງນາເພິ່ນສີນັ້ນ ບໍ່ ຂອງເຮົານີ້ກະບັງອັດປາກເຮົາ ມາກັບມານຳຕົວໃດມັນນັ້ນນະກະ ເຮົາໄປຕາມນີ້ແຫຼະ ຕາມນີ້ແຫຼະ ສະເຂົາໝູ່ພວກເຮົານະໄປຕາມນີ້ແຫຼະ. ເຫັນຢູ່ໃນຄລິບບ່າວນ້ອຍຢູ່ ອັນນີ້ໄດ໋ ແມ່ນ ແຕ່ວ່າເປັນຕຳຫຼວດນີ້ມີແຕ່ພວກນີ້ແຫຼະ ລະລຸນໄປຕາມນີ້ແຫຼະ ເຂົານຳກັນຕາມຕົວນີ້ແຫຼະ ກັບພວກສຸຂ້ອຍລະໄດ໋. ຂ້ອຍຕາມນີ້ ຄັນບໍ່ໄດ້ສະແຕັກອັນນີ້ລະ ເຂົາບໍ່ເຫັນ ເຂົາຢາມເບິ່ງນະ ເຂົາບໍ່ເຫັນ ບໍ່ເຫັນເຈົ້ານະ ບໍ່ເຫັນ ເສຍເລີຍຂ້ອຍນະ. ຄັນສະແຕັກນະ ເຂົາເຫັນແລ້ວ ເຫັນເຂົາຈັບຄົນສະໄໝຄູ່ມື້ນະ ມີກ້ອງ ມີກ້ອງເລີຍ ເຂົາຈັບຄົນນະ ເຂົາຢາມເບິ່ງ ຢ່າມາໃນດິນນະ ເຂົາເຫັນນະ ຢ່າມາໃນດິນ. ສຸຂ້ອຍມັກໄປຈັບຄົນນະ ສຸຂ້ອຍຢາມເບິ່ງ ຢ່າມາໃນດິນນະ ເຫັນ ເຂົາເຊື່ອງໃສ່ກະເຫັນ. ມີແຕ່ວ່າລົງໄປຫາເທີດໄປ ບໍ່ບອດ. ແມ່ນແລ້ວ ໃຫ້ສະບາຍນ້ອຍຖ້າກໍໄດ້ ຫຼືວ່າຈະໄປນຳບໍ່? ໄປນຳ. ຂ້ອຍຢາກໄດ້ກະທາກັນຜີ ຜີໄລ່ຂ້ອຍນີ້ນະ. ຂອງຝາກຈາກຕົ້ນມະຂາມປ້ອມ. ຜີໄລ່ຂ້ອຍນີ້ນະ ຄົນຕາຍແລ້ວຍັງມາໄລ່ຂ້ອຍຢູ່. ຜູ້ເສຍໂຄວິດ ຕາຍໂຄວິດນັ້ນ ໝູ່ຂ້ອຍທີ່ ຄົນທີ່ຮູ້ຈັກກັນຍັງໄລ່ຂ້ອຍຢູ່. ໃສ່ນ້ຳລາຍແຕກປ້ອມ ເຮີ້ຍ ນ້ຳລາຍຂ້ອຍແຕກແລ້ວ ກິນມະຂາມປ້ອມ. ເອົາ ໂອເຄພີ່ນ້ອງເນາະ ດຽວຊິລົງໄປຫາໄອ້ເທີດກ່ອນ ໄອ້ເທີດໜ້າຊິກິນເຂົ້າອີ່ມແລ້ວຕອນນີ້. ສະບາຍ ເຂົາກິນເຂົ້າບໍ່ຢູ່ພຸ້ນນະ? ແມ່ນ ເຂົ້າເວີຍ ແມ່ຜູ້ໃດເອົາລົງພຸ້ນນະ. ແຕ່ວ່າມັນຈະຂຶ້ນມາເຮົາກິນນະ. ລາວບໍ່ຂຶ້ນມາ ຂ້ອຍຊວນລາວແລ້ວ ແບບນັ້ນເນາະ ຜູ້ເປັນນັ້ນ ອັດຕະພົງນີ້ເປັນບັກພົງໂລດ. ໂອ້ຍ ສະບາຍເອີຍ ພີ່ນ້ອງ ຂ້ອຍຮູ້ເດ້ຜູ້ເປັນນີ້ ເທົ່ານີ້ໂລດໄດ໋. ເອົາ ພີ່ນ້ອງເອີຍ ຊິໄດ້ລົງໄປຫາ ຄັນວ່າເມືອງໄທແລ້ວມັນບໍ່ມີແລ້ວ ນີ້ນະ ວົງມົນແລ້ວ ອ້ອມຕະກໍຕະຂາມນັ້ນ ອັນນ້ຳເຈົ້າພະຍາແກ້ງກອກແລ້ວ ຂ້ອຍເບິ່ງນີ້. ມື້ວານນີ້ ຄືວ່າສາທຸເນາະ ແມ່ນ ເຫັນດີນຳທຸກຢ່າງ ບໍ່ໄດ້ມີການວ່າແນວໃດ. ເວົ້າຢາກໄປບວດໄປຫຍັງ ເອົ້າ ໄປຕົກໃຈເບິດກີ້ນີ້. ບ່າວເທີດບໍ່ຊິໄປບວດນະ? ແມ່ນ ຈັກລາວເວົ້າຫຼາຍຢ່າງຢູ່. ດຽວຂ້ອຍຊິລົງໄປຫາລາວກ່ອນ ໄປຖ່າຍ ໄປຖາມລາວອີກ ຄືລາວເວົ້າກີ້ນີ້ ໃຫ້ FC ໃຫ້ອັນຜູ້ໃຫຍ່ເພິ່ນໄດ້ເບິ່ງເນາະ ວ່າມັນແມ່ນເລື່ອງຈິງ ຫຼືວ່າຈັ່ງໃດ. ຄັນເຮົາເວົ້າໄປຊື່ໆ ບັດບໍ່ໄດ້ຍິນຈາກປາກບ່າວເທີດ ດຽວຊິວ່າເຮົາເວົ້າເອົາເນາະ ພໍ່ນ້ອງແພດ. ສີດຢາ ມື້ນັ້ນສີດຢາຢູ່ໝໍກຸມນະ ຈັກເຂົາສີດຢາເລື່ອງຫຍັງ. ເຂົາສີດນ້ຳແປກແລ້ວເຮົາຄອດລູກວິດ ແລ້ວເຮົາເຄີຍມີລູກ ແລ້ວເຂົາຫາເລື່ອງເຮົາຢູ່ບ້ານໜອງພຸງນະ ວ່າເຮົາຜິດກັບ ຄວາມຈິງເຮົາເຄີຍມີລູກໄດ໋. ແມ່ນເຮົາເຄີຍບໍ່ເຄີຍມີ. ເຄີຍມີເນາະ. ໄປ ພີ່ນ້ອງເອີຍ ບາດນີ້ໄປຖາມທາງບ່າວເທີດເພິ່ນ ພີ່ນ້ອງເອີຍເນາະ. ທາງພໍ່ນ້ອງແພດເພິ່ນເວົ້າວ່າ ມື້ນີ້ບ່າວເທີດປ່ຽນໄປແລ້ວ ບໍ່ເຫັນດີນຳວ່າຊັ້ນ ທີ່ຈະເອົາທາງສາວໃບໄປບຳບັດນະ ພີ່ນ້ອງເອີຍ. ຈັ່ງໃດກໍເພື່ອຄວາມໝັ້ນໃຈ ແລະກໍແນ່ໃຈເນາະ ເຮົາກໍຊິໄປຖາມທາງບ່າວເທີດ ໃຫ້ທາງຜູ້ຫຼັກຜູ້ໃຫຍ່ ຫຼືວ່າໃຫ້ທາງ FC ທາງພີ່ນ້ອງທຸກຄົນຫັ້ນແຫຼະ ພີ່ນ້ອງເອີຍ ໄດ້ເບິ່ງໄດ້ຊົມໄດ້ຟັງໄດ້ຮູ້ນຳກັນເນາະ. ໂອເຄ ພີ່ນ້ອງ ດຽວຈະໄປຖາມທາງບ່າວເທີດພ້ອມໆກັນ ພີ່ນ້ອງເອີຍ. ບອກແມ່ສະແຕວຫັ້ນແຫຼະ ເງິນຂ້ອຍເສຍກໍຢູ່ຫັ້ນ 1800 ແລ້ວ. ລາວບໍ່ໄດ້ລັກຈັກດີ້ ບໍ່ຄືນນັ້ນຕາຍໄດ໋. ກໍຢາກໃຫ້ປ້າແຕວບອກເປັນຜູ້ແຕ່ງ. ເງິນຂ້ອຍເສຍກໍຢູ່ຫັ້ນ ເຂົາໄດ້ເປັນຄົນເຮັດ ລູກເຂົາເປັນນາຍາ ມັນໄດ້ ເຂົາບອກໄລ່ມື້ນັ້ນແຫຼະ ເຂົາເອົາໄປຜູກແຂນນັ້ນ ມີແຕ່ຈົວໝົດໄດ້ ເຂົາໄປຜູກກັນ. ເອົ້າ ຂ້ອຍຊິຖາມທາງພີ່ ລາວບໍ່ໄດ້ ຜົວປ້າວອນກັບຜົວ ກັບປ້າແຕວນີ້ ເຈົ້າຢາກໃຫ້ໃຜແຕ່ງເຂົ້າໃຫ້? ສາວແຕວນັ້ນ ເຂົາຂາຍນານະ ຂ້ອຍໄດ້ປະເຊີນໜ້ານະ ເຂົາຄືໄດ້ ໃຜໄດ້ ໃຫ້ເຂົາແຫຼະເຮັດ ໄປເປັນຫຍັງມາໃຫ້ເຂົາແຫຼະ ຈັບເຂົາແຫຼະ ພວກສອງຄົນ ສາມຄົນ ໜຶ່ງອີນາຍເພິ່ງ ສາມສາວແຕວ ລູກຫຼານເຂົາບັກດຽວ ສີ່ປ້າວອນ ຊາຍບັກດຽວ ຈັບຂ້ອຍມື້ນັ້ນນະ ຢູ່ເຂົາຈັບຫາຕາຍຫຍັງ ໃຫ້ຂ້ອຍຊິ ເຈົ້າຊິແຕ່ງເອງເປັນບໍ່ເນາະ? ຂ້ອຍກໍມີຢູ່ ຂ້ອຍເປັນ ຂ້ອຍກໍບໍ່ເຮັດ ຂ້ອຍບໍ່ເຮັດ ຖາມຄົນລວຍ ເນາະ ເຈົ້າຕ້ອງປຶກສານັ້ນເນາະ ປຶກສາຜູ້ເຖົ້າຜູ້ແກ່ ທາງຂ້ອຍບໍ່ເຄີຍເຮັດ ວ່າຊິແຕ່ງເອງ ຂ້ອຍບໍ່ແຕ່ງ ເຈົ້າບໍ່ຫຍຸ້ງຍາກ ລາວເປັນຜູ້ຮັບຜິດຊອບສະບາຍ ລາວຄິດ ເຈົ້າມີລົດໄປຊື້ບໍ່ ຖ້າສົມມຸດວ່າຊື້ເຄື່ອງຂອງ? ໄກເດ້ ຊື້ຢູ່ໃນບ້ານເນາະ ຖາມເຈົ້າບໍ່ມີຫຍັງແດ່ກະ ລອງວ່າເບິ່ງມັນເທົ່າໃດເນາະ ເນາະ ຮະ ຫຍັງ ຊື້ເຄື່ອງອະໄລ ເພາະວ່ານຳລາວດຽວນີ້ກໍມີຢູ່ແສນສອງແສນລະວ່າ ລາວຢາກເຮັດນະ ກໍໃຫ້ລາວເຮັດໂລດແຫຼະ ສະຄັນມີ ເພາະວ່າເງິນສ່ວນນັ້ນມັນຈັບບໍ່ໄດ້ຢູ່ແລ້ວເດ້ ເຮົາໄວ້ແລ່ນໂຕນັ້ນ ແມ່ນ ເນາະ ໄວ້ແລ່ນກ່ຽວກັບອັນນັ້ນ ພາລາວໄປນັ້ນ ພາລາວໄປ ຂ້ອຍເລີຍບໍ່ຢາກອັນນັ້ນ ວ່າມັນຊິຈົກມັນ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ແມ່ນ ຜູ້ຮູ້ຈັກຜູ້ອັນນັ້ນ ອັນນີ້ມັນເປັນເລື່ອງນອກຂອງວັດສົງເພິ່ນແລ້ວເນາະ ແມ່ນ ຜູ້ລາວລົງມາ ທີ່ມີເຈົ້າ ຢາກໃຫ້ປຶກສາກັບເພິ່ນ ແມ່ນ ມັນມີຫຍັງແດ່ບັດນີ້ ຈະມີຊ່ຳເວົ້າແຫຼະ ນ້ຳໃນ ທຳເໜືອ ທຳເຮົາເຮັດໄດ້ ເຮົາເຮັດ ທຳເຮົາເຮັດໄດ້ ນີ້ ຊິພາກັນເມືອບໍ່ ຢູ່ໃສ ກັບບໍ່ ຫຼືວ່າຈະ ກັບແຫຼະ ອາບນ້ຳໃນ ກັບບ່ອນປູກອ້ອຍນະ ເຮືອນເມືອບ້ານ ໂອ້ ເຈົ້າກໍຢູ່ບ້ານນີ້ ໂອ້ ສະແດງວ່າລາວກໍຢູ່ໃນບ້ານນີ້ບໍ່ດຽວນີ້ ສະແດງວ່າເທີດຕ້ອງນອນເຮືອນຕົວເອງກ່ອນ ສາມມື້ແລງນີ້ ນອນທີ່ໃດ ມື້ອື່ນ ເນາະ ມື້ອື່ນເຮົາກໍມາແຕ່ເຊົ້າ ແມ່ນ ເຈົ້າ ເຈົ້າ ທັນບໍ່? ບໍ່ທັນດອກ ມາ ວ່າເພິ່ນມາເບິ່ງນຳແລ້ວ ເລື່ອງທັນນະບໍ່ທັນດອກເນາະ ແມ່ນ ເພາະວ່າຄັນຊິອອກແຕ່ເດິກອີ່ຫຼີມັນໜາວເດ້ຕອນເຊົ້າ ໜາວ ຕີ 4 ເລີຍ ບໍ່ ຢ່າງໜ້ອຍກໍຮອດຢູ່ປະມານ 8 ໂມງເນາະ ຮອດ 7 8 ໂມງ 8 ໂມງ ປະມານ 8 9 ໂມງເຊົ້າ ແມ່ນ ປະມານນີ້ລະ ນີ້ກໍຄືຂ້ອຍຕຽມຫາເນາະ ມີຫຍັງແດ່ ມີຫຍັງແດ່ ຂ້ອຍຖາມໝູ່ເຈົ້າ ສະບາຍ ຄັນເວົ້າຫຍັງແນວຂອງຫູລາວນີ້ ລາວມື່ນຕາລາບເວົ້າແລ້ວນີ້ ລາວບໍ່ໄດ້ຫຼັບເດ້ ຫູລາວໄດ້ຍິນເບິດອະ ຫູທິບແລ້ວລາວນະ ແຕ່ລາວເອົາແສງຕາເວັນມາໃສ່ເຈົ້າໄດ໋ ເວົ້າໄປຕາຍຢ້ານ ຄັນຜູ້ອື່ນເຮັດ ເຮົາກໍບໍ່ໝັ້ນໃຈ ບໍ່ໝັ້ນໃຈ ຕ້ອງເຈົ້າ ລູກເຮົາຈັດໄປ ເຈົ້າຄິດວ່າແນວໃດມັນສະບາຍໃຈ ສະບາຍໃຈ ແມ່ນບໍ່ຈ້ະ ແມ່ນຄວາມເຈົ້ານະ ຢູ່ຈັ່ງໃດກໍພໍ ເຮັດນັ້ນນີ້ ສະບາຍຊິນອນ ຕາມທີ່ເພິ່ນເວົ້າ ເລີຍບໍ່ ເມືອກັນນີ້ ຈາກທີ່ເບິ່ງນີ້ຈະໄດ້ພໍ ເພິ່ນລະບອກເອງ ໃຜບອກ ສະບາຍບໍ່? ໂອ້ ສະບາຍບອກວ່າລູກຜູ້ຕາຍໄປຢາກໄດ້ນຳພໍ່ເທີດ ແມ່ນ ຈະຕ້ອງຈັດໃຫ້ເດ້ ສາຍເທີດເນາະ ມັນບໍ່ຢູ່ນຳເຮົາ ມັນກໍບໍ່ໄດ້ຢູ່ແລ້ວ ມັນມີແນວເຮັດ ມັນຍັງບໍ່ໄດ້ຢູ່ນຳເຮົາ ແມ່ນບໍ່? ບໍ່ເຊື່ອກໍບໍ່ເຊື່ອເນາະ ກໍຍັງຮູ້ນະ ບໍ່ເຊື່ອຈະລົບຫຼູ່ເນາະ ສະແດງວ່າໝໍທັກເຈົ້າບໍ່ ອ້າຍເທີດ? ໝໍທ້ວງ ໝໍທັກບໍ່? ບໍ່ແລ້ວ ອ້າຍເທີດຝັນບໍ່? ແບບວ່າ ຮູ້ຊະ ແບບ ຫຼືເດົາເອົາບໍ່? ຄິດເດົາເອົາບໍ່ ຫຼືວ່າຄິດຊວດ? ເພາະວ່າມື້ວານນີ້ລາວບໍ່ໄດ້ເວົ້າແບບນີ້ຫັ້ນນະ ລາວອາດຊິຄິດຊົ່ວຫັ້ນນະ ຄິດວ່າເປັນນຳໂຕນີ້ບໍ່ຫັ້ນນະ. ເພາະມື້ວານນີ້ຂ້ອຍຄຸຍກັບລາວນີ້ ວ່າຊິໄປ ເອົາໄປນັ້ນພຸ້ນເດ້ ຕະກີ້ນະ ບ່າວບອດເອີຍ. ວ່າຊິເອົາໄປປິ່ນໄປປົວ ໄປປິ່ນໄປປົວທາງສູນລັດສ້າງພຸ້ນໃດ໋ ທາງພັກທາງລັດວ່າຊັ້ນ ໃຫ້ເພິ່ນປິ່ນປົວຊ່ອຍ. ມາມື້ນີ້ເທີດ ຄັນເອົາໄປແຕ່ ຄັນເຮົາເຮັດທາງນີ້ມັນກໍບໍ່ນັ້ນແຫຼະ ກະຢ່າ ໄປ. ໂອ້ ກະຢ່າ ເຮົາກໍບໍ່ໄດ້ຂັດຂ້ອງຫຍັງດອກ. ຖ້າເທີດເຮັດແລ້ວ ຖ້າເທີດເຮັດແລ້ວນີ້ ຍັງຄືເກົ່າຢູ່ນະ ລາວວ່າຈັ່ງເອົາໄປ. ໂອ້ ເນາະ. ເອົ້າ ເນາະ ເຈົ້າວ່າຈັ່ງໃດຊະ ບ່າວບອດ? ໄປ ກໍຕາມຄວາມຄິດເຫັນໄອ້ເທີດແຫຼ້ວ ເພາະວ່າເຮົາຊິບັງຄັບໄອ້ເທີດບໍ່ໄດ້ເດ້ເລື່ອງນີ້. ບໍ່ແມ່ນ ເຮົາຫັ້ນນະ ຈັ່ງໃດ ກັບເບາະ? ຄັນວ່າໄອ້ເທີດກັບເນາະ ເຮົາກັບແລ້ວມີແຕ່ຮອບມື້ອື່ນພຸ້ນແຫຼະ ເຮົາກໍຈັ່ງຊິມາເບິ່ງນຳກັນໃໝ່ ວ່າຜົນມັນຊິເປັນຈັ່ງໃດ ຫຼືວ່າມີແນວ ມີຫຍັງແດ່ຂາດເຫຼືອ ແລ້ວເຮົາກໍເຂົ້າມາ ເຮົາເຂົ້າມາຢູ່ແລ້ວມື້ອື່ນກໍໄດ້ເນາະ. ເຈົ້າ ແມ່ນ. ເອີ ເຮັດໄດ້ຊະ ຫາທາງອອກຊ່ອຍເທີດເນາະ ເທີດເນາະ. ເອົາເປັນຄ່ອຍຄ່ຳລົງແລງ 4-5 ໂມງ 5 ໂມງແລ້ວເນາະ. ແມ່ນ. ເລີ່ມຫິວເຂົ້າແລ້ວຂ້ອຍ. ເອີ ໃຜບໍ່ໄດ້ກິນເຂົ້າ ໄປເຮືອນປ້າອອດເຈົ້ານະ ຈັ່ງສົດເຂົ້າຫຸງແລ້ວເບິດໝໍ້ອີກ ເບິດໝໍ້. ຂ້ອຍເອົາມາແທນລາວໄດ້ໃດ໋. ຈັກແທນລາວເຮັດຫຍັງ? ແທນແລ້ວ ຂ້ອຍກິນຂອງເພິ່ນເນາະ. ເອົາຫຍັງແທນນະ? ເອົາເຂົ້າ ເອົາເຂົ້າເຈົ້າຫອມມະລິຂ້ອຍ. ໂອ້ ຂອງລາວນະເຂົ້າເຈົ້າລະລະ ຂອງຂ້ອຍນະເຂົ້າເຈົ້າຫອມມະລິ. ຄັນກິນຂອງຂ້ອຍແລ້ວ ຂ້ອຍເອົາມາແທນ ຂ້ອຍກໍບໍ່ສຳບາຍໃຈຄືກັນເດ້. ສົມມຸດເມືອເຮືອນຂ້ອຍລະ ເຈົ້າກິນເຂົ້າຂ້ອຍລະໄປຕັກມາແທນນະ ຂ້ອຍກໍບໍ່ແມ່ນຊິຖີ່ປານນັ້ນ ເຈົ້າແຫຼະ. ສົມມຸດວ່ານະ ເຮັດນາເນາະ ບໍ່ແມ່ນບ່າວຈັນໂອບໍ່ ລົດຄືແທ້. ບໍ່ແມ່ນ ຄັນອອກໄປຢູ່ນີ້ນະເນາະ ຄັນອອກໄປ. ເຈົ້າລະເຮັດນາເນາະ ລາວລະບໍ່ໄດ້ເຮັດນາ. ເຮົາກໍເກງໃຈລາວແຫຼະ ເວົ້າບ່າວບອດ. ຄັນເຈົ້າເຮັດນານີ້ ຂ້ອຍກິນຫຼາຍ ໂລແຮງ. ເຂົ້າກູນະ ມຶງໄປສ່ຽງໄວ້ແທ້ເຂົ້າກູນະ. ເຂົ້າໃຫ້ໃຊ້ ກິນໝົດ ແມ່ອ່ອນກິນໝົດແຫຼະ. ເຂົ້າກໍເອົາມາໃຫ້ແມ່ວອນກິນເບິດແລ້ວ. ຊິກິນໃສຊະ ມື້ແລງນີ້ບໍ່ເທີດ? ຍັງຢູ່ບໍ່ເຂົ້າສານ ຊິກິນໃສມື້ແລງນີ້? ບໍ່ມີເຂົ້າສານນະ. ໄມ້ແດງ ໄມ້ກອກເລີ່ມ ໄມ້ຍາງ ຫຼືໄມ້ຊາດ ຊາດ ຊາດດີ. ໄປ ບໍ່ວ່າໄປ ຄ່ອຍຄ່ຳລົງແລງລະ. ແມ່ນບໍ່? ໄອ້ເທີດກໍຊິກັບໄປຫານ້ຳອາບໃນວ່າ. ແມ່ນບໍ່ໄອ້ເທີດ? ໄປຊັ້ນນະ ກຽມແລ້ວ ກັບ ກັບ ເອົ້າ ນັ້ນບໍ່ໂຊເຟີເຈົ້ານະ? ໄປ ໄປ ເອົ້າ ຂີ່ລົດໄຖເລີຍ. ເພິ່ນມາແລ້ວ. ໂອ້ ບໍ່ວ່າກັນ ເອົາ ຮະ? ເພິ່ນບໍ່ເຂົ້າກ້ອງດອກ. ມີຕິບເຂົ້າເຕົ້ານ້ຳອາຫານການກິນນີ້ແຫຼ້ວ ມີຕົ້ນນ້ຳ. ເອົາ ບັດນີ້ກໍທາງບ່າວເທີດສາວໃບກໍຈະໄດ້ເດີນທາງກັບ ພີ່ນ້ອງເອີຍ. ທາງເຮົາກໍຊິໄດ້ເດີນທາງກັບຄືກັນ ມື້ອື່ນພຸ້ນແຫຼະ ເພິ່ນຈະໄດ້ເຮັດພາເຂົ້າພາປາລົງມາຖວາຍໃຫ້ລູກ ຢາກໄດ້ນຳພໍ່ວ່າຊັ້ນ ພີ່ນ້ອງເອີຍ. ອັນນີ້ກໍຄືຄວາມເຊື່ອຂອງສ່ວນບຸກຄົນ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ລໍລຸ້ນລໍຊົມນຳກັນຕໍ່ໄປພີ່ນ້ອງເນາະ. ຫຼັງຈາກວ່າເຮັດທາງຝ່າຍນີ້ ຄວາມເຊື່ອທາງບ່າວເທີດນີ້ສຳເລັດເສັດສິ້ນໄປແລ້ວ ຖ້າອາການຂອງນາງຍັງບໍ່ດີຂຶ້ນ ກະຈັ່ງຈະດຳເນີນໄປທາງສູນບຳບັດຕໍ່ພີ່ນ້ອງເອີຍ. ທາງທີມງານກະໃຈຮ້ອນຢູ່ ແຕ່ວ່າຈະກົດດັນ ຫຼືວ່າລັດຮີບດ່ວນໃດກະ ກໍເກງໃຈທາງບ່າວນ້ອງຜູ້ເປັນລູກເປັນຜົວ. ຈັ່ງໃດກະມີແຕ່ໃຈເຢັນແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຕອນນີ້ກະຈະໄດ້ເດີນທາງກັບກ່ອນເດີພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກະດີ ພາດປະການໃດຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຫັ້ນແຫຼະພີ່ນ້ອງເອີຍ. ແລ້ວພໍ້ກັນໃໝ່ເດີໃນຄລິບຕໍ່ໄປ. ຄລິບນີ້ສະບາຍດີພີ່ນ້ອງເນາະ.